າຍດີທຸກຄົນ ກໍພົບກັບເປ້ອີກແລ້ວ ເຊິ່ງຄລິບນີ້ກະເປັນຄລິບອັນບັອກຊິງອີກນັ້ນເອງ. ດຽວເປ້ຈະແກະເບິ່ງເນາະວ່າອີ່ຫຍັງມັນຢູ່ທາງໃນ. ອັນນີ້ຄືສິ່ງທີ່ຢູ່ຂ້າງໃນກ່ອງ ນັ້ນກໍຄື ນີ້ກໍຄືເປັນອັລບັ້ມ NCT Dream ໂຕ Reload ໂຕ Kids Album ນັ້ນເອງ. ນີ້ກໍຄືທາງໜ້າ ແລະ ນີ້ກໍຄືທາງຫຼັງ ນີ້ກໍຄືຂ້າງ ນີ້ ດຽວເປ້ຈະແກະໃຫ້ເບິ່ງກ່ອນ ແລ້ວກະໄດ້ໂປສເຕີແບບພັບ ເຊິ່ງເປ້ບໍ່ໄດ້ສັ່ງໂຕເປັນແບບໃນອັນນັ້ນມາ ກໍເລີຍໄດ້ແບບພັບ. ໄດ້ຂອງຫຍັງວະ? ອ້າວ ໄດ້ຂອງນີ້ ກໍເສຍດາຍທີ່ມັນພັບ ແຕ່ກະຢ່າຖອກ ເພາະວ່າເປັນກ່ອງມັນຈັ່ງໃດບຸ ກໍເລີຍສັ່ງແບບພັບຊະ. ແລ້ວເປ້ຈະມາແກະໃຫ້ເບິ່ງວ່າມັນເປັນຈັ່ງໃດ. ໃຫ້ເບິ່ງຊັດໆ ນີ້ຄືທາງໜ້າ ອັນນີ້ຄືທາງຫຼັງ ນີ້ຄືນີ້ຂ້າງໆ. ດຽວເປ້ຈະມາລຸ້ນວ່າເປ້ໄດ້ກາດໃຜ. ເປີດມາກໍຈະຈັ່ງຊີ້ນະຈ໊ະ. ຂໍເບິ່ງກ່ອນວ່າໄດ້ໃຜ. ກໍຄື Kids Album ມັນກໍຈະເປັນຈັ່ງຊີ້ເນາະ ມັນກໍຈະເປັນແບບນີ້ມາໃຫ້. ນີ້ ອັນນີ້ຂ້າງຫຼັງ ດຽວເປ້ຈະເອົາໃຫ້ເບິ່ງວ່າ ສາທິດໃຫ້ເບິ່ງວ່າມັນເຮັດຈັ່ງໃດ. ລຸ້ນກາດກ່ອນເດີ. ໄດ້ຈີຊອງ ທາດາ ອັນນີ້ຄືເປ້ເຫັນ ນີ້ ທາດາ ໜ້າຮັກ ໜ້າຮັກ ໜ້າຮັກ. ແລ້ວກະອັນນີ້ຄືອັນທີ່ຢູ່ຂ້າງໃນ ອັນນີ້ຄືທາງຫຼັງ ເປັນອີກແບບໜຶ່ງ. ນັ້ນແຫຼະ ມາແລ້ວ ບັດນີ້ເປ້ຈະມາເຮັດໃຫ້ເບິ່ງວ່າໃຊ້ອັນນີ້ຈັ່ງໃດ ດຽວໄປເບິ່ງກັນເລີຍ. ກະຄືດຽວເປ້ຈະມາສາທິດໃຫ້ເບິ່ງວ່າ ນີ້ Kids Album ມັນຈະຕໍ່ຈາກໂທລະສັບຈັ່ງໃດ ຕໍ່ໃສ່ໂທລະສັບຈັ່ງໃດເນາະ. ອັນນີ້ຄືທາງໜ້າ ຄືທາງຫຼັງນະຈ໊ະ. ເມື່ອກີ້ກ່ອງເຫັນບໍ່ແຈ້ງ ກໍເລີຍຈະເອົາໃຫ້ເບິ່ງໃໝ່. ນີ້ຄື ທາດາ ນີ້ທາງຫຼັງ ທາງຂ້າງກໍຈະເປັນຈັ່ງຊີ້ ເຫັນບໍ່? ອັນນີ້ກໍຂ້າງໆ ມັນກໍຈະເປັນປະມານນີ້ ແລ້ວມັນກໍຈະມີໃບອັນນີ້ໃຫ້ ໃບແນະນຳຫັ້ນນະ ວ່າເຮັດຈັ່ງໃດ. ດຽວເປ້ຈະມາເຮັດໃຫ້ເບິ່ງວ່າມັນເຮັດຈັ່ງໃດ. ເຊິ່ງສິ່ງແລກເລີຍກໍຄືເຂົ້າແອັບ Kids Player ຄືຕ້ອງໂຫຼດມາກ່ອນ Kids Player ນັ້ນເອງ. ແລ້ວກໍປຸບ ກໍເຂົ້າ ແລ້ວມັນຈະຂຶ້ນປະມານນີ້ບໍ ແລ້ວເຮົາກະກົດ Connect ແລ້ວກະກົດ Add Kids ແລ້ວກະກົດປຸ່ມນີ້ນະ ສີດຳໆນີ້ນະ ເຫັນບໍ່ ປຸ່ມດຳໆນີ້ນະ. ນັ້ນແຫຼະ ຄືເປ້ກົດຈັ່ງຊີ້ເນາະ ເປ້ເອົາຕໍ່ໃສ່ໂທລະສັບ ແລ້ວເປ້ກົດເລີຍ ກົດຈັ່ງຊີ້ ມັນກໍຈະຂຶ້ນ Connecting ມັນກໍຈະຂຶ້ນ ມັນກໍຈະຖາມ ເຮົາກໍກົດໂອເຄໄປ. ກະຕອນນີ້ກະດາວໂຫຼດຢູ່. ດຽວເບຈະຂຶ້ນອັນນັ້ນໃຫ້ ເປັນຫຍັງເກາະ ພາບວິດີໂອ. ຕອນນີ້ກະໂຫຼດແລ້ວ ຊຶບ ແລ້ວກະມັນກໍຈະຫຼິ້ນເອງ. ເປີດສຽງກ່ອນ. ແລ້ວກະສະໄລຂ້າຈະເປັນໃຫ້ເລືອກເພງ ປ່ຽນ. ອ້າວ ຄືສຽງຂ້ອຍແທ້ວະ? ຢ່າເຖາະ ກະປ່ຽນ. ບໍ່ໄດ້ຍິນ ບໍ່ຮູ້ລຳໂພງເປັນຫຍັງເລີຍ. ບໍ່ຮູ້ເປັນຫຍັງ ລຳໂພງເປັນຫຍັງຢູ່ດີກໍຄ່ອຍເນາະ. ກະແຫຼະ ກະມັນກໍຈະເປັນຫຍັງປະມານນີ້ ກົດອອກກໍມີແຕ່ກົດອັນນີ້ ແລ້ວກໍຈຸບ ນີ້ແຫຼະ. ອັນນີ້ກໍຄືຄິດອັລບັມນັ້ນເອງ ຕາດາ. ກະຄລິບນີ້ກໍຈະຈົບພຽງເທົ່ານີ້ເນາະ ກໍຄືກະຝາກກົດໄລ ກົດຕິດຕາມ ກົດແຊ ອີ່ຫຍັງກໍວ່າກັນໄປເນາະ ນັ້ນແຫຼະ. ຂອບໃຈໃຜທີ່ເບິ່ງຈົນຈົບເນາະ ແລ້ວກະຄລິບໜ້າເຈີກັນໃໝ່ ບາຍບາຍ. ກະສຳລັບຄົນຢູ່ລາວເນາະ ໃຜທີ່ສົນໃຈກໍສາມາດສັ່ງນຳເປ້ໄດ້ ເພາະວ່າມັນກໍມີຂອງຫຼາຍສິນລະປິນ ເຊິ່ງຂອງແຕ່ລະຄົນກໍຈະບໍ່ຄືກັນ ທາງໃນມັນຈະບໍ່ຄືກັນ. ກໍຄືຂອງ NCT Dream ກໍຈະໃຫ້ແຕ່ເປັນກາດອັນດຽວແມ່ນບໍ່ ໃຫ້ລຸ້ນເອົາ ແຣນດອມເອົາເນາະ. ແຕ່ວ່າຂອງສິນລະປິນອື່ນ ຄືຂອງ Monsta X ນີ້ທີ່ເປ້ເຫັນມັນໄດ້ກາດຂອງທຸກຄົນ ຂອງທຸກເມມເບີເລີຍ ແຕ່ວ່າຂອງ Dream ບໍ່ຮູ້ເປັນຫຍັງ ໄດ້ລຸ້ນເອົາ. ກະຫັ້ນແຫຼະ ໃຜສົນໃຈກໍສັ່ງນຳເປ້ໄດ້ ດຽວເປ້ຂຶ້ນຊື່ຮ້ານເປ້ໄວ້ ແລ້ວກະສັ່ງນຳເປ້ໄດ້. ເປ້ຮັບຈົນກວ່າມັນຈະໂຊດເອົາ ບໍ່ວ່າຈະເປັນໂຕຂອງບັ້ມເກົ່າ ຫຼື ບັ້ມໃໝ່ ເປ້ກໍຍັງຮັບສັ່ງຢູ່ນະຈະ. ໃຜສົນໃຈກະຖາມໄດ້. ຕອນນີ້ກໍໄປອີ່ຫຼີລະ ບາຍບາຍ.